ເດ້ອ້າຍ ໄອ້ຊ່າງ ພີ່ມາເອົານີ້ ນັ້ນນີ້ ເອົາເຄື່ອງຊູກຳລັງ ເຄື່ອງຊູກຳລັງ ເຕີມພະລັງບັດນີ້ນະ. ຕອນນີ້ທາງຊ່າງເພິ່ນຍັງປູແປ້ນປູພີ່ນ້ອງເນາະ. ແປ້ນປູນີ້ໜ້າຈະພໍຢູ່ພີ່ນ້ອງເນາະ ແລ້ວກະແປ້ນແອ້ມນີ້ແມ່ນວ່າຍັງບໍ່ທັນໄດ້ມີເນາະພີ່ນ້ອງເນາະ. ບາງທີທາງທີມງານຊິແຈ້ງຕື່ມນະພີ່ນ້ອງເນາະ ບາງທີກໍຊິຊື້ໄມ້ສະຫຼາເນາະພີ່ນ້ອງເນາະ ເອົາມັນງາມເລີຍ. ເພາະວ່າສັງກະສີນີ້ແມ່ນສັງກະສີລູຊິງບໍ່ ຊ່າງເຂົາເອີ້ນປະມານນັ້ນແຫຼະພີ່ນ້ອງເອີຍ. ໄດ້ ຊົ່ວໄກ່ ກຳລັງລ້າງໄກ່ພີ່ນ້ອງເອີຍ ຊິເຮັດກິນໃຫ້ຊ່າງແມ່ນບໍ່? ຍັງຊົ່ວໄກ່ຢູ່ ລ້າງໄກ່ຢູ່ພີ່ນ້ອງເອີຍ. ຊິເຮັດຈັ່ງໃດກິນນີ້? ຮະ? ຂົ້ວໄກ່ ຂົ້ວບໍ່? ຊົ່ວ ຊົ່ວ. ອໍ ເອົາເຮັດ ດຽວໄປກົບໄມ້ກ່ອນພີ່ນ້ອງເອີຍ. ເຫັນບໍ່? ເປັນແບບເປັນຕາຢ້ານຫັ້ນນະ ຂໍລະຢ້ານໜ້ອຍຄ່ອຍ. ໂອ້ ມີເຢັນນ້ຳໃຫ້ກິນນີ້ ຂອບໃຈເດີ. ເຢັນເນາະ. ນ້ຳເຢັນພີ່ນ້ອງເອີຍ. ໂອ້ຍ ສົດຊື່ນບາດນີ້ ນີ້ຍັງໃນເຂົານະຫັ້ນ. ນີ້ບໍ່ເຈັບບໍ່ຕູນເພິ່ນຊິມາ ແລ້ວກະທາງທີມງານເຮົາກະຊິໄດ້ປຶກສາກັນນຳພີ່ນ້ອງເນາະ ປຶກສາ ເພາະວ່າເລື່ອງງົບປະມານເນາະພີ່ນ້ອງເນາະ. ຖ້າວ່າເຮົາມີງົບປະມານກະຢາກໄດ້ຕົວດີເລີຍ ກະຄືໄມ້ໂຊລາມາແອ້ມຢ່າງດີເລີຍພີ່ນ້ອງ ໃຫ້ມັນງາມກັບສັງກະສີເລີຍພີ່ນ້ອງເນາະ. ພີ່ນ້ອງເອີຍເນາະ ເປີດພາບມາກະຍັງຢູ່ທີ່ບ້ານໜອງນ້ອຍ ຫຼືວ່າບ້ານໜອງໃໝ່ນັ້ນເອງເນາະພີ່ນ້ອງເນາະ. ຕອນນີ້ທາງຊ່າງເພິ່ນກະຍັງ ໜ້າຈະແມ່ນປູແປ້ນເນາະພີ່ນ້ອງເນາະ ປູແປ້ນ ແປ້ນປູ ແປ້ນເຮືອນນັ້ນແຫຼະພີ່ນ້ອງເນາະ. ທາງມື້ນີ້ກະຕໍ່ຈາກ EP ທີ່ແລ້ວຂອງບ່າວໂກພີ່ນ້ອງເນາະ. ກະຍັງຢູ່ບ້ານເພິ່ນນີ້ແຫຼະພີ່ນ້ອງເນາະ. ກະຊິຊ່ອຍວຽກຊ່ອຍງານທາງພໍ່ເພິ່ນແດ່ນຳພີ່ນ້ອງເນາະ ແລ້ວກະຕົວໃດທີ່ເຮົາເຮັດໄດ້ກະຊິເຮັດນະພີ່ນ້ອງເນາະ. ແລ້ວກະຊິຊ່ອຍເພິ່ນພີ່ນ້ອງເນາະ. ເພາະວ່າເຫັນແຕ່ລະເທື່ອມີແຕ່ຊ່າງເດ້ ເຮັດກັນເອງພີ່ນ້ອງເນາະ. ແລ້ວກະບາງທີກະຊິຊື້ແນວເຄື່ອງດື່ມໃຫ້ຊ່າງນັ້ນແຫຼະພີ່ນ້ອງເນາະ. ໄປ ດຽວເຮົາໄປຊື້ກ່ອນ. ເອົາ ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ອີກຄັ້ງອີກເຄີຍເນາະພີ່ນ້ອງເນາະ. ມາມື້ນີ້ກະຍັງຢູ່ບ້ານຄອບຄົວໜອງນ້ອຍເນາະພີ່ນ້ອງເນາະ. ອັບເດດຄືເກົ່າຄືເດີມນັ້ນແຫຼະພີ່ນ້ອງເອີຍ. ດຽວໄປຊື້ເຄື່ອງດື່ມໃຫ້ຊ່າງເພິ່ນກ່ອນເນາະ ຫຼືວ່າເຄື່ອງຊູກຳລັງພີ່ນ້ອງເອີຍເນາະ. ເຄື່ອງຊູກຳລັງ ເຄື່ອງດື່ມ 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 ເຄື່ອງຊູກຳລັງ. ສະບາຍ ເອົາເຄື່ອງດື່ມເລີຍຈ້າ ເອົາເຄື່ອງດື່ມຄືເກົ່າ M100 ມື້ວານ M100 ຕຶບ ເພາະວ່າຮ້ານຄ້າກະຢູ່ນີ້ແຫຼະ ໃກ້ໆນີ້ແຫຼະ. ຕຶບ ເອົາ ຍັດໃຫ້ແດ່ ເໝືອນເດີມຈ້າ. 50 ພັນ 50 ພັນ ມາ ຂອບໃຈ. ເພາະວ່າຮ້ານຄ້າກະຢູ່ກັບບ້ານນີ້ແຫຼະພີ່ນ້ອງເນາະ. ພີ່ໆ ດຽວຊິຍ່າງເຂົ້າໄປເບິ່ງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກ່ອນເນາະພີ່ນ້ອງເນາະ. ພີ້ແຫຼະ ເສັ້ນທາງໄປບ້ານກັນດອນເນາະພີ່ນ້ອງ. ນີ້ໆ ເຂົ້າໄປນີ້ ເຂົ້ານີ້ໄປພຸ້ນເນາະພີ່ນ້ອງເນາະ. ເຂົ້າໄປບ້ານກັນດອນຂອງບ່າວໂກແລກໆ ພີ່ນ້ອງເອີຍເນາະ. ແລກໆ ເຮັດຄລິບເຮັດເຄາະອີ່ຫຍັງກະຄືຢູ່ທີ່ບ້ານກັນດອນນັ້ນແຫຼະພີ່ນ້ອງເນາະ. ຈົນຜ່ານກົດ ຈົນວ່າໄດ້ໂລ່ຢູທູບເນາະພີ່ນ້ອງເນາະ. ກ່ອນຊິຜ່ານມານີ້ເນາະ ພີ່ນ້ອງເນາະ ກະແລກໆ ກະຄືຖ່າຍຄລິບຖ່າຍຫຍັງ ກະແມ່ນວ່າບ້ານກັນດອນນັ້ນແຫຼະ ພີ່ນ້ອງເນາະ. ກ່ອນຊິເປັນບ່າວໂກຊຸມື້ນີ້ເນາະ ພີ່ນ້ອງເນາະ ກະຄື ເອົາງ່າຍໆ ຄືແຈ້ງເກີດນະ ພີ່ນ້ອງ ຢູ່ບ້ານກັນດອນນະ ພີ່ນ້ອງເອີຍ. ຖ່າຍຄລິບຖ່າຍຫຍັງກະແມ່ນຢູ່ບ້ານກັນດອນ ຜ່ານກົດກະແມ່ນຢູ່ບ້ານກັນດອນ ໄປຖ່າຍວິຖີຊາວລາວ ແລ້ວກະວິຖີເຂດຊົນນະບົດນະ ພີ່ນ້ອງເນາະ. ແຕ່ກ່ອນກະເຂົ້າໄປຖ່າຍເລື້ອຍໆ ພີ່ນ້ອງເອີຍເນາະ. ບັດຜ່ານຊຸມື້ນີ້ກະບໍ່ໄດ້ເຂົ້າໄປແລ້ວ ພີ່ນ້ອງເອີຍເນາະ. ຕັ້ງແຕ່ບຸນບ້ານປີກາຍນີ້ ພີ່ນ້ອງເອີຍເນາະ ບໍ່ໄດ້ໄປເລີຍ. ນີ້ກະຊິຮອດບຸນບ້ານອີກຄັ້ງເດ້ ພີ່ນ້ອງເດ້ ຊິຮອດບຸນບ້ານກັນດອນອີກຄັ້ງ ພີ່ນ້ອງເນາະ. ຈັກໜ່ອຍເດືອນ 3 ວັນທີ 5 ກະແມ່ນວ່າບຸນບ້ານທຸກໆປີເລີຍ ພີ່ນ້ອງເນາະ. ເພິ່ນເຮັດບຸນບ້ານ ແບບວ່າເຂົາຟ້ອນລຳວົງອ້ອມກວນນັ້ນ ພີ່ນ້ອງເນາະ ອ້ອມກວນອ້ອມຫຍັງນີ້ແຫຼະເນາະ. ບຸນບ້ານຂອງບ້ານກັນດອນ ພີ່ນ້ອງ ກະຊິໄດ້ໄປ ຊິໄດ້ຖ່າຍຄລິບທາງພໍ່ພີ່ນ້ອງໄດ້ເບິ່ງເນາະ. ໂອ້ ເຮັດເອງເລີຍເນາະ. ເຈົ້າ. ເອີ ສະບາຍດີ. ສະບາຍດີ. ສາວນ້ອຍເດ້ລະ? ສາວນ້ອຍເພິ່ນຍັງຄາເຮັດກິນ. ອໍ ຍັງເຮັດກິນບໍ່? ເຮັດກິນໃຫ້ຊ່າງເນາະ. ເອີ ເອົາ ມານີ້ ດຽວຊິ ອັນນີ້ໄປຕ້ອນຊ່າງກ່ອນເດີ. ໂດຍ. ໂດຍ ໂດຍ ເອົາໄປຕ້ອນໃຫ້ຊ່າງກ່ອນ ພີ່ນ້ອງເອີຍເນາະ. ມາຄູ່ມື້ກະເອົາເງິນຕົວເອງ ເອົາຫຍັງນີ້ແຫຼະ ພີ່ນ້ອງເອີຍ ໄດ້ຊື້ ຊ່ອຍເຫຼືອກັນໄປ. ເດ້ອ້າຍ ໄອ້ຊ່າງ ພີ່ມາເອົານີ້ ນັ້ນນີ້ ເອົາເຄື່ອງຊູກຳລັງ ເຄື່ອງຊູກຳລັງ ເຕີມພະລັງບັດນີ້ນີ້. ເອີ ໂດຍ ໂດຍ ກຳລັງອັນນັ້ນບໍ່ຫັ້ນ? ໂອ້ຍ ເບິ່ງ ຊິລອງຂຶ້ນເບິ່ງກ່ອນ ພີ່ນ້ອງເອີຍ. ໂອ້ໂຫ ນີ້ກຳລັງປູບໍ່ນີ້? ແມ່ນ. ອໍ ປູ ກຳລັງປູ ພີ່ນ້ອງເອີຍ. ແປດປູໜ້າຈະພໍຢູ່ຕິເນາະ. ແມ່ນໆ ພໍຢູ່ດອກ. ເອີ ແປດປູ ພີ່ນ້ອງເອີຍ. ແຕ່ວ່າເພິ່ນເຮັດສາມຫ້ອງບໍ່? ແມ່ນບໍ່? ສາມຫ້ອງບໍ່ເພິ່ນເຮັດ? ເພິ່ນສອງຫ້ອງ. ສອງຫ້ອງ. ແມ່ນ. ອໍ ເອົາໄມ້ມາງັດ. ບັດນີ້ຢູ່ໃສຫ້ອງຫັ້ນເພິ່ນເຮັດບໍ່? ອັນນີ້ວາງ ວາງເອົາຕົວໄມ້ ບໍ່ ເອົາຕົວຢູ່ ຊ່າງ ຢູ່ໃສເພິ່ນເຮັດຫ້ອງ ຢູ່ນີ້ບໍ່? ນີ້ແຫຼະ. ນີ້ອັນໜຶ່ງ ແລ້ວກໍຫັ້ນບໍ່? ອັນເບື້ອງນັ້ນອັນໜຶ່ງ. ອໍ ເບື້ອງນັ້ນອັນໜຶ່ງ ເບື້ອງນີ້ອັນໜຶ່ງ ພີ່ນ້ອງເອີຍ. ຕອນນີ້ກຳລັງປູເນາະ. ແມ່ນ ເປັນສາມຫ້ອງນະ. ເບື້ອງນີ້ເບື້ອງຫຼວງ ເບື້ອງນັ້ນແມ່ນເບື້ອງລູກສາວເພິ່ນ. ເບື້ອງນີ້ໃນເບື້ອງພໍ່ເບື້ອງແມ່. ເພາະວ່າຄັນຜູ້ບ່າວຊິໄປຫຼິ້ນນະມັນຍາກນະ ຊິຜ່ານບ່ອນນອນພໍ່ແມ່. ແມ່ນເນາະ. ອໍ ນີ້ ໄມ້ຕ້ອງເອົານະ ຖັງໃສ່ເສົາ. ບັດນີ້ທາງຂຶ້ນເນາະ ທາງນີ້ເນາະ. ເອີ ນີ້ແຂກຢູ່ບໍ່ເບື້ອງນີ້? ອໍ ພີ້ ໂອ້ໂທ້ ກຳລັງແບບວ່າຕັດຫຼັງຄາແດ່ ແລ້ວກະຕູ້ແດ່ ພີ່ນ້ອງເນາະ. ທັງ ໂຊກດີ. ເພື່ອນນ້ອງສຸລັດ ພີ່ນ້ອງເອີຍເນາະ ທີ່ເພິ່ນເຝົ້າອັນນີ້ເລີຍ ເຝົ້າກົກໝາກຂາມ. ນີ້ທາງຂຶ້ນພີ່ນ້ອງ ທາງຂຶ້ນທາງນີ້ ເບື້ອງຂຶ້ນເບື້ອງນີ້. ປາໂທ້ ຕອນນີ້ທາງຊ່າງເພິ່ນຍັງປູ ຍັງປູແປ້ນປູພີ່ນ້ອງເນາະ. ແປ້ນປູນີ້ໜ້າຈະພໍຢູ່ພີ່ນ້ອງເນາະ ແລ້ວກະແປ້ນແອ່ນນີ້ແມ່ນວ່າຍັງບໍ່ທັນໄດ້ມີເນາະພີ່ນ້ອງເນາະ. ບາງທີທາງທີມງານຊິແຈ້ງຕື່ມເນາະພີ່ນ້ອງເນາະ ບາງທີກະຊິຊື້ໄມ້ສະຫຼາເນາະພີ່ນ້ອງເນາະ ມັນງາມເລີຍ. ເພາະວ່າສັງກະສີນີ້ແມ່ນສັງກະສີ ຕູ້ຊິງບໍ່ ອີ່ຫຍັງເຂົາເອີ້ນ ປະມານນັ້ນແຫຼະພີ່ນ້ອງເອີຍ. ເບິ່ງນັ້ນມັນຈຶ່ງຢູ່. ຮຽບຮ້ອຍບາດນີ້. ແລ້ວຢູ່ບໍ່ປູມື້ນີ້ນີ້? ບໍ່ໄດ້ແລ້ວດອກ. ມື້ອື່ນພຸ້ນແຫຼະເນາະ. ແມ່ນ ເພາະວ່າມັນຍາກ ຕົບແຕກອອກກ່ອນເນາະ. ອອກໄດ້. ເຮີ້ຍ ພີ່ ສອງສາວເພິ່ນຢູ່ລຸ່ມ ດຽວເວົ້າກໍລົງກ່ອນພີ່ນ້ອງເອີຍ. ລົງຈັ່ງໃດເນາະ? ຂຶ້ນໄດ້ ລົງນີ້ຄືວ່າຍາກແທ້. ອຶບ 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 ວ້າ ປາດໂທ້ ສະບາຍດີ. ເຮັດອະເລີ ເຮັດອະໄລ ຊົ່ວໄກ່ ກຳລັງລ້າງໄກ່ພີ່ນ້ອງເອີຍ ຊິເຮັດກິນໃຫ້ຊ່າງ ແມ່ນບໍ່? ຍັງຊົ່ວໄກ່ຢູ່ ລ້າງໄກ່ຢູ່ພີ່ນ້ອງເອີຍ. ຊິເຮັດຈັ່ງໃດກິນນີ້? ຮະ? ຂົ້ວໄກ່. ຂົ້ວບໍ່? ຊົ່ວ ຊົ່ວ. ອໍ ເອົາເຮັດ ດຽວໄປກົບໄມ້ກ່ອນພີ່ນ້ອງເອີຍ. ສາວນ້ອຍ ມານີ້ ມາຖືກ້ອງມາ ດຽວຊິຊ່ອຍ. ຮຶບ ພີ່ມາທາງນີ້ ມາ ຂ້ອຍກົບມາ ດຽວຂ້ອຍກົບ ດຽວຊິກົບ ປິດເຄື່ອງໄດ້ ມາ ຊິກົບ ເປັນຢູ່ ແຈ້ງຢູ່ບໍ່ເບື້ອງນັ້ນ? ຖືສະມາຄົດໂຄ້ງ ຄົດໂຄ້ງແທ້. ພີ່ຖ່າຍມາແຕ່ນີ້ ນີ້ ແຈ້ງບໍ່? ແປ້ນທຳມັນຄົດໂຄ້ງແທ້. ຮຽບຮ້ອຍ. ໂອ້ ກົບບາດຍັງເຫື່ອອອກເລີຍ. ແປ້ນບໍ່ຊື່ນະ. ຫາອອກ. ແປ້ນກໍຄົດຊ້າຍຄົດຂວາ. ເບິ່ງ ປາດໂທ້ ແປ້ນກໍໄດ້ ຖືໄດ້ບໍ່ ບ່າວຊາຍ? ຖືໃຫ້ແດ່. ມັກສາວເລີຍ ນີ້ ສະບາຍດີ ເພິ່ນສະບາຍດີກ້ອງເທົ່ານັ້ນນະ ປັບ ມັກສາວເລີຍ ແຜ່ນອັນໃດ ນະ ໂອ້ຍ ແນ່ໆໆ ແຖວນັ້ນແມ່ນເບິດເລີຍ 10 ແຜ່ນເດ້ ເປັນຕາຢ້ານສາຍມັນເນາະ ລາວເອົາສາຍອັນນີ້ເລີຍນີ້ ສາຍໜ້ອຍຫຼາຍ ມັນຍັງ ມັນຮ້ອນ ມັນຮ້ອນແລ້ວມັນຊິໄໝ້ສາຍອັນນີ້ ໂອ້ຍ ເມື່ອຍ ເມື່ອຍແລ້ວເຮີ້ຍ ຫຼາຍແຜ່ນເນາະ ເມື່ອຍພີ່ນ້ອງເອີຍ ສະບາຍດີອີກຄັ້ງເດີ ບ່າວມິກ ສະບາຍດີ ກຳລັງມາບໍ່? ໂດຍ ຕັດຄລິບ ຕັດຄລິບລົງແລ້ວບໍ່? ຍັງ ໂທລະສັບຄ້າງ ອໍ ໂທລະສັບຄ້າງ ໂດຍ ກຳລັງກົບໄມ້ພີ່ນ້ອງເອີຍ ກົບຊອຍ ກົບຊອຍເພິ່ນພຸ້ນ ເຮືອນເພິ່ນທາງຊ່າງເພິ່ນຍັງຕັດຫຼັງຄາແດ່ ແລ້ວກະປູ ມື້ນີ້ເພິ່ນປູໄດ໋ມື້ນີ້ນີ້ ປູເລີຍເນາະ ພີ້ ເຮີ້ຍ ຫັ້ນນະ ເມື່ອຍພີ່ນ້ອງເອີຍ ປາດໂທ້ ຂະຫຍັນຢູ່ທີ່ໃດກໍລຳບາກ ຄົນຂະຫຍັນຢູ່ທີ່ໃດກໍລຳບາກບໍ່? ບັດຄົນອັນນັ້ນເດ້ ອັນນັ້ນບໍ່? ເປັນ ກໍຈະໄດ້ ແບບເປັນຕາຢ້ານຫັ້ນນະ ຂໍລະຢ້ານໜ້ອຍຄ່ອຍ. ໂອ້ ມີເຢັນນ້ຳໃຫ້ກິນນີ້ ຂອບໃຈເດີ. ເຢັນເນາະ. ນ້ຳເຢັນພີ່ນ້ອງເອີຍ. ອ້າຍ ສົດຊື່ນບາດນີ້ ນີ້ ຍັງໃນເຂົານະຫັ້ນ ມີແຮງ ຄັກຢູ່ ມີແຮງ ແຕ່ວ່າຢ່າງໜຶ່ງຂ້ອຍຢ້ານ ຢ້ານແບບວ່າມັນຮ້ອນແລ້ວມັນຊິໄໝ້ຫັ້ນນະ ເພາະສາຍອັນນີ້ມັນນ້ອຍເດ້. ນ້ອຍນີ້ເນາະ. ພໍຈັກໂຕນີ້ມັນກໍແຫ້ງ. ຂ້ອຍເຮັດ ຂ້ອຍເຮັດແຕ່ນ້ຳຜັກນ້ຳ. ມີຢູ່ຕິ ອັນນັ້ນ ອີສັງແຫຼະ ສັງວ່າເຂົາເອີ້ນວ່າ ໂຕມັນງັບໄຟຫັ້ນເດ້. ເຊບຕີ້ຄັດ. ມີບໍ່ ເຊບຕີ້ຄັດ? ເຊບຕີ້ຄັດ ບໍ່ມີ. ໂອ້ຍ ຢ້ານເດ້ເຮີ້ຍ ເພາະວ່າສາຍມັນນ້ອຍພີ່ນ້ອງເອີຍ. ຖ້າເຮັດວຽກອັນນີ້ມັນແບບຈັກໂຕນີ້ມັນກິນໄຟແຮງເດ້ ກິນໄຟແຮງນະ ມັນຮ້ອນບັດນີ້ນີ້. ຖ້າວ່າສາຍນຳຄໍເຂົານີ້ບໍ່ເປັນຫຍັງ ສາຍໂຕນີ້ ສາຍໃຫຍ່ເລີຍເນາະ. ນີ້ສາຍນ້ອຍໂຕນີ້ນີ້ ເພິ່ນຕໍ່ຢູ່ນີ້ເດ້. ເອົາສາຍນ້ອຍມາຕໍ່ ມາຕໍ່ເອົາ ເພາະສາຍອັນນີ້ມັນເປັນສາຍທອງ ສາຍຫຍັງນີ້ແຫຼະ ນ້ອຍໆນີ້ມັນຮ້ອນ ຮ້ອນລະໄໝ້ແລ້ວເດ້ພວກນີ້ນີ້. ຄືຢູ່ເຮືອນຂ້ອຍ ຂ້ອຍເອົາສາຍອັນນີ້ແຫຼະໄປຕໍ່ຈັ່ງຊັ້ນເດ້ ຫານັ້ນນະ ບໍ່ໄດ້ໄປສຽບໝໍ້ສຸກີ້ ປູ້ມ ໝໍ້ສຸກີ້ມັນກິນໄຟແຮງເດ້ ຮ້ອນສະຫຼົດ ຕຸ້ມ ຈົນອັນນັ້ນ ໄຟໄໝ້. ເບິ່ງວ່າສາຍມັນຮ້ອນກໍພັກຜ່ອນກ່ອນ. ຊ່ຳຊາ ຊ່ຳຊາ ຊ່ຳຊາສາຍມັນຊິເຢັນເນາະ. ໂດຍ. ຖ້າສາຍໂຕໃຫຍ່ໂຕນີ້ບໍ່ເປັນຫຍັງນີ້. ອໍ ຖ້າສາຍໃຫຍ່ນີ້ໄດ້. ໂຕສາຍໃຫຍ່ ໂຕນີ້ ໂຕນີ້ ຍັງແຕ່ໂຕນີ້ນີ້ ຊິກົບເລີຍ ເພາະວ່າໂຕນີ້ໂຕສຸດທ້າຍເລີຍເດ້. ສຸດທ້າຍ. ແມ່ນ ໂຕສຸດທ້າຍເລີຍ. ຮະ? ໄມ້ຍ່າງ ຈັກເດ ໜ້າຈະແມ່ນຕິ. ໄມ້ມັນບໍ່ຈັກຄືກັນ ເນາະ. ຖ້າເປັນເນື້ອໄມ້ບາງ ເບິ່ງອອກງ່າຍ. ອໍ ຕອນນີ້ຊ່າງເພິ່ນຍັງຕີຫຼັງຄາຢູ່ ແບບຕັດຫຼັງຄາຢູ່ເດ້. ແລ້ວຕັດຫຼັງຄາແລ້ວກໍ ມື້ນີ້ເພິ່ນໄດ້ສອງຢ່າງນະ ມື້ນີ້ນີ້ ຕັດຫຼັງຄາແດ່ ແລ້ວກະກົບແດ່ ແລ້ວກະ ອັນນັ້ນແດ່ ແບບວ່າອີສັງ ນີ້ເພິ່ນຊິ ປູນະ ປູຖ້າ ນີ້ກຳລັງປູຖ້າ ປູຖ້າເພື່ອລໍຖ້າສັງກະສີ ແມ່ນ ຊິຖ້າແຕ່ສັງກະສີກະບໍ່ໄດ້ ກະເລີຍມີໄມ້ແປ້ນປູກະປູເລີຍ ແມ່ນ ແປ້ນປູ ປູແລ້ວ ແລ້ວກະຈຶ່ງມຸງ ໂດຍ ຖ້າຕ້ອງໄດ້ຖາມກັນອີກເນາະພີ່ນ້ອງເນາະ ເພາະວ່າມື້ແລງນີ້ ມີບໍ່ເຈັບບໍ່ຕູນເພິ່ນຊິມາ ແລ້ວກະທາງທີມງານເຮົາກະຊິໄດ້ປຶກສາກັນເນາະພີ່ນ້ອງເນາະ ປຶກສາ ເພາະວ່າເລື່ອງງົບປະມານເນາະພີ່ນ້ອງເນາະ ຖ້າວ່າເຮົາມີງົບປະມານກະຢາກໄດ້ໂຕດີເລີຍ ກະຄືໄມ້ໂຊລາມາແອ້ມຢ່າງດີເລີຍພີ່ນ້ອງ ໃຫ້ມັນງາມກັບສັງກະສີເລີຍພີ່ນ້ອງເນາະ ຖ້າວ່າຊິເອົາໄມ້ແປ້ນປູນີ້ກະດີຢູ່ພີ່ນ້ອງເນາະ ຢາກວ່າງາມບໍ່ ເອົາງາມ ແລ້ວກໍງົບປະມານເຮົາ ເບິ່ງຕາມງົບປະມານເຮົາ ຖ້າວ່າເປັນໄປໄດ້ກໍຢາກໄດ້ໄມ້ໂຊລາມາແອ້ມພີ່ນ້ອງເນາະ ໄມ້ໂຊລານີ້ຖືກແຜ່ນເທົ່າໃດເນາະ? ຈັກເປັນຕັບຕິບໍ? ເປັນຕັບ ແມ່ນ ເປັນຕັບແມ່ນເນາະ ເປັນຕັບ ມັນກະລື່ນກັນໜ້ອຍດຽວ ລື່ນກັນໜ້ອຍດຽວເນາະ ແມ່ນ ແຕ່ວ່າໄມ້ໂຊລານີ້ແມ່ນວ່າເອົາມາແລ້ວແລ້ວເລີຍເນາະ ບໍ່ໄດ້ກົບ ແມ່ນ ບໍ່ໄດ້ກົບຫຍັງ ມີແຕ່ແອດ ຖ້າບໍ່ສອນເຈາະ ເອົາຕະປູຕອກ ຕອກ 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 ຕະປູອັນນັ້ນຕອກ ເນາະ ປູນັ້ນຕອກ ແລ້ວກໍແລກປູຫົກບໍ່ ຫຼືປູຫ້ານີ້ແຫຼະ ຈັກປູຫ້າ ຈັກປູກຸບ ລືມແລ້ວ ອ້າຍແດງເພິ່ນຕອກຢູ່ອັນນັ້ນ ສ່ວນຫຼາຍຕະປູຫົກ ຫຼືຕະປູຫ້ານະ ຮະ ມັນເປັນງາມຢູ່ໄມ້ນັ້ນນະ ງາມ ໄມ້ໂຊລາ ຕະປູຫົກນີ້ແຫຼະ ປະມານນັ້ນ ແຕ່ວ່າໄມ້ໂຊລານີ້ງາມເດ້ ງາມ ງາມຄາວດຽວ ຄາວດຽວ ແມ່ນ ແອດ ຕັກໆໆໆ ເພາະວ່າຖ້າຊື້ໄມ້ມາແລ້ວມັນຊິເປືອງສີນີ້ ແມ່ນ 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 ທາສີກໍບໍ່ງາມ ແມ່ນ ເອົາໄມ້ຕົວນີ້ແຫຼະ ເອີ ແຕ່ວ່າແລ້ວເລີຍ ແມ່ນ ຕົວນັ້ນກໍທາສີຮຽບຮ້ອຍ ເອີ ຕັບໜຶ່ງ ຕັບໜຶ່ງຢູ່ ມີຢູ່ຫ້າແຜ່ນ ຫຼືຫົກແຜ່ນ ຫ້າແຜ່ນນັ້ນແຫຼະ ຕັບໜຶ່ງ ແລ້ວກໍຖາມອີກຕື່ມເນາະພີ່ນ້ອງເນາະ ເພາະມື້ນີ້ເພິ່ນຊ່າງເພິ່ນກໍຍັງອັນນີ້ຢູ່ ຕອນແລງບໍ່? ແມ່ນ ຖ້າຕອນແລງພຸ້ນແຫຼະຈຶ່ງໄດ້ປຶກສາ ໂດຍ ນຳທີມງານເພິ່ນເດ້ ໂດຍ ຕອນນີ້ນ້ອງນ້ອຍເພິ່ນກຳລັງເຮັດເຄື່ອງຢູ່ເຄື່ອງກິນ ແນວກິນນັ້ນແຫຼະ ອາຫານນັ້ນແຫຼະ ຖ້າຊ່າງເພິ່ນເດ້ ແລ້ວນີ້ເພິ່ນກໍຊິລົງມາກິນເຂົ້າ ກິນເຂົ້າແລງພຸ້ນແຫຼະ ປະມານ 5 ໂມງ 5 ໂມງ 6 ໂມງພຸ້ນແຫຼະ ປະມານນັ້ນ ນີ້ກໍເບິ່ງເຂົ້າ 3 ໂມງນະບໍ່ນີ້ ຊ່ຳຊາເພິ່ນເຮັດກິນແລ້ວຫັ້ນນະ 3 ໂມງເດ້ ແມ່ນ ນີ້ 3 ໂມງແລ້ວ ບ່າວມິກກໍໂທລະສັບໝົດ ສາກໂທລະສັບປະ ເຫັນບໍ່? ໄຟໂທລະສັບໝົດ ເພິ່ນວ່າຊິເຮັດຊົ່ວໄກ່ບໍ່? ຕອນຊົ່ວໄກ່ນີ້ແຫຼະພີ່ນ້ອງນະ ເພາະວ່າບ່າວໂກຊື້ໄກ່ມາແຕ່ຕະຫຼາດໂຕໜຶ່ງ ໃຫ້ເພິ່ນ ເພາະວ່າແຕ່ລະເທື່ອຄືເຮົາມາ ເຮົາກໍບາງຄັ້ງເຮົາກໍຖ່າຍ ມັນມີໃນຊ່ອງບ່າວຊາຍນີ້ແຫຼະ ຖ່າຍມາຊ່າງເພິ່ນກິນເຂົ້າກັບແຈ່ວກັບຊົ່ວຜັກ ລວກຜັກຫັ້ນນະ ລວກຜັກ ລວກຜັກຈ້ຳແຈ່ວ ແມ່ນ ລວກຜັກຈ້ຳແຈ່ວ ມື້ນີ້ກໍຊື້ໄກ່ໃຫ້ເພິ່ນຊະ ຊື້ໄກ່ໃຫ້ເພິ່ນເຮັດກິນນີ້ແຫຼະພີ່ນ້ອງເນາະ. ບັດນີ້ທາງບ່າວໂກກໍຊິໄດ້ຈົບຄລິບກ່ອນພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເນາະພີ່ນ້ອງເນາະ ທາງຊ່ອງບ່າວມິກ ຫຼືວ່າທາງຊ່ອງບ່າວຊາຍພີ່ນ້ອງນະ. ສຳລັບຄລິບນີ້ບ່າວໂກຂໍຕົວລາໄປກ່ອນ ບາຍບາຍພີ່ນ້ອງເອີຍ.